ມາໃໝ່ບໍ່? ມາໃໝ່ ມາອີກແລ້ວ ໄດ້ຢ່າງທີ່ຢ່າງແລ້ວລົດຕົວນີ້ເນາະ. ໄດ້ບໍ່? ຢືນບໍ່ຈັບເລີຍບໍ່ນະ? ກາຍຫຼັງພໍແຮງເລີຍ. ໂອ້ ວິຊາໂຕເບົາບໍ່? ເອົາ ທັກທາຍສະບາຍດີເດີພີ່ນ້ອງເດີ. ພໍດີຕອນນີ້ບ່າວລີເນາະ ຢູ່ເຮືອນອັນນ່າ ນ້ອງພອນ ພີ່ນ້ອງເອີຍ. ທາງອ້າຍຊ່າງເພິ່ນກຳລັງແທກຫຼັງຄາວ່າຊັ້ນ. ພໍດີມີຂ່າວດີທາງຊ່ອງລຸງເຮີມເດີພີ່ນ້ອງເດີ ເພິ່ນມີແລ້ວຫຼັງຄາເນາະ ເພິ່ນຮັບແລ້ວເນາະ ມີງົບຢູ່ 10 ປາຍລ້ານວ່າຊັ້ນເນາະ. ເພິ່ນຖືວ່າເພິ່ນຮັບແລ້ວຮຽບຮ້ອຍ ແລະ ຍັງເຫຼືອແຕ່ໂຕແຜ່ນໄມ້ເຊີລ່າ ບັດນີ້ທີ່ມັນຍັງຂາດໆຢູ່ພີ່ນ້ອງເອີຍເນາະ. ກັບຄ່າຊ່າງລ້ານໜຶ່ງທີ່ມັນຫາຍໄປໃນຊ່ອງບ່າວລີ ເພາະວ່າບ່າວລີແບ່ງໄປຊື້ໄມ້ເດ້ ກໍປະມານນັ້ນແຫຼະ. ຍັງຂາດຫຼັກໆຢູ່ແມ່ນເປັນຝາໄມ້ເຊີລ່າເດີພີ່ນ້ອງເດີ. ບາດນີ້ກັບອັນວົງກົບບານປະຕູ ກໍແມ່ນວ່າທາງບ່າວຕູນເພິ່ນຮັບເບິດແລ້ວເນາະ. ທັກທາຍສະບາຍດີກັນຢູ່ເຮືອນນ້ອງພອນເດີພີ່ນ້ອງເດີ. ບ່າວລີບໍ່ໄດ້ເຂົ້າມາສອງມື້ສາມມື້ລະ ສອງມື້ບໍ່ໄດ້ມາຫານ້ອງເພິ່ນ. ຂຶ້ນມາອີກບັດນີ້ກໍແມ່ນວ່າທາງອ້າຍເພິ່ນຕີແບບໄວ້ຮຽບຮ້ອຍແລ້ວເນາະ ຕີແບບ ຕີໂຄງຮ່າງໄວ້ຮຽບຮ້ອຍແລ້ວພີ່ນ້ອງເອີຍ. ມີແຕ່ຕຽມໃສ່ຫຼັງຄາເທົ່ານັ້ນແຫຼະບັດນີ້ ກັບອ້າຍເພິ່ນຊິຕັດກຽນໆອອກ ແລ້ວກໍແມ່ນອັນນັ້ນ ເພາະວ່າບ່າວລີໄປພໍ້ລາວຢູ່ທາງ ມື້ນີ້ລາວຢຸດ ແຕ່ວ່າຫາລາວໃຫ້ລາວມາແທກຫຼັງຄາໃຫ້ແດ່ແຫຼະ ມື້ໃດວ່າງແລ້ວ ຄັນວ່າບໍ່ນັ້ນກໍແມ່ນມື້ອື່ນຊິສັ່ງມາໃຫ້ລາວວ່າຊັ້ນຊະພີ່ນ້ອງ. ສັ່ງຫຼັງຄາມາໃຫ້ທາງອັນຊ່າງເພິ່ນ ແລ້ວແມ່ນໃຫ້ເພິ່ນດຳເນີນການເລີຍເນາະ. ຖືວ່າຫຼັງຄານະໄດ້ແລ້ວເດີ ຄົບແລ້ວເດີ ຮຽບຮ້ອຍແລ້ວພີ່ນ້ອງເອີຍ. ມາທັກທາຍສະບາຍດີທາງນ້ອງໆເພິ່ນກ່ອນເນາະ. ສະບາຍດີເດີ ໃຫ້ກິນແດ່. ເອົາຫົວຫຍັງນະ ຂໍກິນບັດຊິຫົວບັດນີ້ເນາະ. ພີ່ນ້ອງເອີຍ ຢາກແຕ່ງກະຄຸຍໆນີ້. ໃຜຂີ້ຄຸຍ? ແຊບ ແຊບ ແຊບ. ກິນເຂົ້າແລ້ວບໍ່? ເຂົ້າກິນນ້ຳແລ້ວບໍ່? ກິນແຕ່ພ້ອມກັນກັບລຸງໜວດ. ກິນແຕ່ພ້ອມກັນກັບລຸງໜວດ. ໂດຍ. ເອົາລຸງໜວດມາທີໜຶ່ງແລ້ວບໍ່ມື້ນີ້? ໂດຍ. ລາວເອົາຫຍັງມາສູ່ກິນ? ລາວຊື້ລາບເປັດ. ລາບເປັດ. ໂດຍ. ຂາຍເລກຢູ່ບໍ່ອ້າຍ? ເອົາເລກອອກບໍ່ມື້ນີ້? ຝັນດີຢູ່ບໍ່? ຕອນນ້ອງມາມື້ຄືນນີ້ຝັນໄປເຫັນປາ. ຝັນວ່າເຫັນປາ? ໂດຍ ແລ້ວນ້ອງກໍເອົາຢູ່ປາ ປາຕາຍ ປາສີແດງ ປາໂຕແດງໆ. ຝັນເຫັນປາແດງ? ໂດຍ. ເອົ້າ ແຕ່ວ່າມັນຕາຍແລ້ວ ນ້ອງກໍຈັບເອົາຈາກ ຝັນເຫັນປາແດງວ່າຊັ້ນ. ໂດຍ ກໍປະມານ ບາງທີໄດ້ແລ້ວ ບາງທີ 10 ໂຕ. 10 ໂຕ? ໂດຍ ປາໄດ້ຫຼາຍເຕີບ ໂຕໃຫຍ່ໂຕນ້ອຍ. ໜຶ່ງສູດ. ອ້າຍ ນ້ອງເພິ່ນຝັນເຫັນປາແດງ. ປາແດງ ມັນຊິອອກແບບໃດ ອອກຝັນເຫັນປາແດງບາດນີ້? ແບບທາງບ້ານເຮົາເອີ້ນແບບປາໃນຫັ້ນນະ. ປາໃນ ປາໃນ. ໂດຍ. ບ້ານນອກຄອກນາເຮົາເອີ້ນປາໃນເນາະ. ໂດຍ. ເຮັດໃຫ້ພີ່ລະມາ. ລອງມາກະຊາກໄປໄດ້ນີ້ ໂຕນີ້ ໃຫ້ອ້າຍເພິ່ນຈົດ ເພິ່ນແຕ້ມກ່ອນ. ນີ້ເປັນລົດບ່າວບຸນ ພີ່ນ້ອງເອີຍ ລົດບ່າວບຸນ ລົດໃໝ່ເພິ່ນເນາະ. ເພິ່ນມາຢ້ຽມນ້ອງພອນວ່າຊັ້ນ ເພິ່ນ ໂດຍ ອັນນີ້ອ້າຍຊື້ມາຝາກເດີ. ໂດຍ ມີທັງລູກຊີ້ນ ມີທັງປີ້ງໝູ ປີ້ງຂະໜົມກໍມີນະ. ພໍດີທີມງານວ່າຊິຂຶ້ນໄປໄຊຍະມື້ນີ້ແຫຼະ ບັດນີ້ແຫຼະທາງບ່າວຕຽງເພິ່ນບໍ່ສະບາຍ ເພິ່ນປ່ວຍໜັກເຕີບຢູ່ ແລ້ວກໍເລີຍພັກກ່ອນ. ອໍ ແລ້ວກໍເລີຍວ່າມື້ໃໝ່ບັດນີ້ເນາະ. ໃຫ້ເຮົາກໍໄດ້ ມາເຮົາກໍໄດ້. ອັນນ່າ ຖາມທາງທີ່ເຈົ້າຫັ້ນ ຄັນວ່າສະເພາະແທກສຸດເລີຍນີ້ນະ ຄັນວ່າທີ່ເຈົ້າຈະອອກມາ 15 ເປີເຊັນ 15 ເຊັນ 15 ເຊັນ 15 ເຊັນ ແລ້ວມັນຊິຕົກຢູ່ 15 ເຊັນ ມັນຕົກຢູ່ ຄັນເພີ່ມອີກ 15 ເນາະ ໃຫ້ເພີ່ມໃສ່ໂລດ ອ້າຍຂຽນໄປໃສ່ໂລດ ແລ້ວເຮົາຊິຍື່ນບິນ ຍື່ນບິນນີ້ໃຫ້ຮ້ານເພິ່ນເລີຍຫັ້ນນະ. ຕົກຢູ່ 7 ແມັດ. 50 45 53 ກໍ 8 58 58 9 ອອກ 5 ເຊັນ. ຕິບລາວກໍ ຄຳນວນເບິ່ງ. ໃຜຢຽບຂີ້ໝູວະເຮີ້ຍ? ຄືໝິ່ນແທ້ ເບິ່ງຕິ ໂອ້ ຂີ້ໝູມັນມາແຕ່ໃສ ມັນຄືໝິ່ນຄັກແທ້. ຍັງ ອ້າຍໄລ່ໂລດເດີ ອ້າຍ ຄືເວົ້າກັນຫັ້ນແຫຼະ ເອົາຈັກແຜ່ນ ຈັກແຜ່ນ. 15 ເນາະ ເອົາ 15 ເນາະ. ໂດຍ ເອົາ 15 ເຊັນ ອອກຈາກຊາຍຄາມັນນະ ພີ່ນ້ອງ 15 ເຊັນ ແລ້ວກະຈັ່ງຊິໄດ້ຮູ້ກັນ ຈົດເອົາເປັນແບບລອຍໆໂລດ ເພາະວ່າເຮົາຊິໄປ ເອົາຕົງປົກເລີຍເນາະ ຕົງປົກໂລດໃດ໋. ໂອເຄ ແລ້ວເຮົາຊິໄດ້ໄປຍື່ນບິນນີ້ໃຫ້ຮ້ານເພິ່ນເລີຍຫັ້ນນະ ມັນກໍຈະງ່າຍ ໃຫ້ລາວຈົດໃຫ້ຄັກໆໂລດ ພີ່ນ້ອງເອີຍ. ກໍຖືວ່າແລ້ວແລ້ວເນາະ ຍັງ ມີແຕ່ມຸງຢ່າງດຽວ ເຫຼືອມຸງຢ່າງດຽວເນາະ ບັດນີ້ເນາະ. ໂອ້ ເອົາແປ້ນປູ ແລ້ວກໍຊິເອົາຜ້າເຂົ້ານະບັດນີ້ນະ ຜ້າ ມຸງຫັ້ນ ຜ້າ ປູແປ້ນກ່ອນ ແປ້ນປູແລ້ວບໍ່? ປູແປ້ນກ່ອນ ອັນນັ້ນແຫຼະ ຍັງແປ້ນ ມື້ໜຶ່ງກົບກໍໄດ້ ມື້ທີສອງ ມື້ທີສາມກໍແລ້ວ ແປ້ນຝາຍັງບໍ່ທັນມີ. ຕາມນີ້ລະ ເບິ່ງມຸງຫຼັງຄາກ່ອນ ນີ້ໂຊກດີແລ້ວນີ້ ຍັງວ່າໄດ້ຫຼັງຄາມາແລ້ວ ພີ່ນ້ອງເອີຍ. ແຕ່ວ່າລາວມຸງຫຼັງຄາແລ້ວກໍແມ່ນໃຫ້ລາວປູແປ້ນປູກ່ອນ ແລ້ວກໍ ແມ່ນໆ ຖ້າມີໄມ້ແປ້ນຝາມາກໍແມ່ນໃຫ້ລາວເຮັດຍາວຕໍ່ເລີຍເນາະ. ຈັກມື້ຄິດວ່າ ອັນຖ້າມຸງຫຼັງຄາ ຖ້າໄດ້ເຮັດອີ່ຫຼີ ມື້ດຽວກໍແລ້ວຕິບໍ? ມຸງຊື່ນະ ບໍ່ ມຸງຫຼັງຄານະ. ປະມານມື້ປາຍ ຢ່າງຊ້າສຸດນະ. ເພາະວ່າລາວສອງຄົນເນາະ. ກໍໃຫ້ນ້ອງພອນກັບພໍ່ແລ້ວຍື່ນຂຶ້ນໃຫ້ ສັງກະສີ ວານນີ້ກໍແຊມໝໍນ້ອຍໆ ແລ້ວກໍໃຫ້ເພິ່ນ ແສນໜຶ່ງ ມື້ວານນີ້ໃຫ້ນ້ອຍໆ ມັນດຸເດ້ໝໍນັ້ນ. ໝໍຫຳຫັ້ນບໍ່? ເພາະວ່າມື້ວານນີ້ຊ່າງຮັບເງິນເດ້ເນາະ. ແມ່ນໆ ໃຫ້ຊ່າງແສນໜຶ່ງວານ ຊ່າງເບີກເງິນນັ້ນກ່ອນ 10 ລ້ານວ່າຊັ້ນ ທີມງານກໍແຈ້ງມາຢູ່ ແລ້ວບັກຫຳນັ້ນຊ່ອຍ ລາວກໍໃຫ້ບັກຫຳແສນໜຶ່ງ ນ້ອງຂອງນ້ອງພອນ. ດຸບໍ່ບັກຫຳນະ? ມັນກໍພໍໃຫ້ຢູ່ ຄັນດຸແບບນີ້. ດຸໄດ້ໝົດ. ນ້ອງພອນນີ້ບໍ່ປານໃດບໍ່ ນ້ອງພອນ? ດຸຄືກັນ ດຸ. ດຽວ ພີ່ນ້ອງເອີຍ ໃຫ້ລາວຈົດມາເນາະ. ຄັນວ່າ ອັນນີ້ອ້າຍເວົ້າສ່ວນໂຕເດີ ຄັນວ່າແມ່ນໃນໃຈເຈົ້ານີ້ ເຈົ້າມັກສີແບບໃດ? ສີມັນນີ້ ຫຼັງຄານີ້. ໃນໃຈນ້ອງນີ້ ສະເພາະສ່ວນໂຕ ໃຫ້ເຈົ້າເວົ້າເບິ່ງ. ທາງນ້ອງເພິ່ນມັກສີຂຽວ. ຮະ? ທາງນ້ອງເພິ່ນ ນ້ອງ ມັກສີຂຽວບໍ່? ນ້ອງຄົນໃດ? ແມ່ນບໍ່? ເວົ້າຊື່ນະ ແມ່ນເອື້ອຍໄປຈັກອັນນີ້. ບໍ່ລະ. ສີຂຽວບໍ່ນາງ? ສີຂຽວນີ້ແບບນີ້ເດ້ ສີຂຽວ. ສີຫຍັງກໍໄດ້. ຮະ? ສີຫຍັງກໍໄດ້. ເຈົ້າເດ້? ທາງນັ້ນ ນ້ອງຈະມັກແບບສີແດງ ແດງເລືອດໆ. ແດງເລືອດໆ. ໂດຍ. ໂອ້ ສີເລືອດໝູນະ ຟັງເວົ້ານີ້. ໂດຍ. ແລ້ວທາງອ້າຍມັກສີຫຍັງ? ບໍ່ຮູ້ເດ້ອ້າຍ. ຖາມເຈົ້າຂອງມັກເລີຍເນາະ. ຖາມເຈົ້າຂອງເຮືອນຫັ້ນແຫຼະ. ສີແດງ. ແຕ່ວ່າກະຜູ້ຊື້ນະເປັນລຸງເຮີມພຸ້ນ ແຕ່ວ່າອ້າຍກໍຖາມເບິ່ງຫັ້ນນະ ບໍ່ຮູ້ວ່າຜູ້ໃຫຍ່ຜູ້ເພິ່ນຊື້ນັ້ນ ເພິ່ນມັກສີຂອງເພິ່ນບໍ່ ຫຼືວ່າແລ້ວແຕ່ເຈົ້າ? ອັນນີ້ອ້າຍຖາມສ່ວນໂຕເຈົ້າເບິ່ງກ່ອນ. ໂດຍ ກໍແລ້ວແຕ່ແບບທາງລຸງ. ເຈົ້າມັກເປັນສີແດງເລືອດໝູເນາະ. ໂດຍ. ມັນກໍງາມຢູ່ຄັນສີນັ້ນກະ ສີແດງກໍບໍ່ແມ່ນແດງແຈັດແມ່ນບໍ່? ໂດຍ. ແດງເຂັ້ມໆ ອ່ຳໆ ເນາະ. ໂດຍ. ເບິ່ງພໍດີບໍ່ເບື່ອວ່າຊັ້ນຊະ. ສີແບບນັ້ນບໍ່ມັກບໍ່? ສີແບບນັ້ນ ແບບນັ້ນ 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 ແບບນັ້ນ. ມັນກໍງາມເດ້. ຮະ? ງາມໝົດ. ໂອ້ເນາະ ຮັກຢູ່ເດ້. ແຕ່ວ່າກະເບື້ອງຫັ້ນນະ ກະເບື້ອງ ບໍ່ແມ່ນສັງກະສີ. ຜູ້ນີ້ນະມັກສີຂຽວບໍ່? ແລ້ວຫັ້ນແບບ ສີຂຽວແບບນັ້ນ. ເພິ່ນເຫັນຕົວຢ່າງບໍ່? ຫັ້ນເດ້ ຫັ້ນເດ້. ກະຊັ້ນກະເອົາສີຂຽວເຄິ່ງໜຶ່ງ ສີແດງເຄິ່ງໜຶ່ງ. ເອົາ ແມ່ນລະຫວາ? ເອົາ ມັກບໍ່ຄືກັນເຮັດຈັ່ງໃດ? ເປັນສອງສີ. ແຕ່ກໍຈະວ່າແປກເນາະ ເຮືອນ. ສົມມຸດວ່າແມ່ເຈົ້າມັກສີເຫຼືອງ ພໍ່ເຈົ້າມັກສີຂາວ ເອົາເປັນສີ່ສີເລີຍບາດນີ້ ສັບກັນ. ພີ່ນ້ອງ ເອົາຕົງປົກແລ້ວເນາະ ເອົາຕົງປົກເລີຍ. ສີແດງກໍງາມຢູ່ ຄືເຈົ້າເວົ້ານັ້ນ ກໍເຂົ້າທ່າລະ ສີແດງກໍໄດ້. ແຕ່ວ່າບາງທີມັນກໍໃນຮ້ານນີ້ກໍຫາຍາກອີກຢູ່ເດ້ ສີ ບາງທີສີຂາດສີຫຍັງຊີ້ນະ. ເບິ່ງກ່ອນ ໄດ້ບໍ່ ຂ້າງນີ້ບໍ່ອ້າຍ? ຫຼືວ່າຈະໄປຄຳນວນມາໃໝ່ກ່ອນບໍ່ ແລ້ວສົ່ງໃຫ້ເຮົາທາງເຟສບໍ່? ບໍ່ ໄດ້ ໄດ້ລະບໍ່? ທາງວັອດແອັບກໍໄດ້. ສາມ ເກົ້າ ຍາວອີ່ຫຍັງ 763 ເຊັນບໍ່? ແມ່ນ. ກວ້າງ 743 ເຊັນ. ແມ່ນ. ປະມານຢູ່ເຈັດແປດແຜ່ນ ແປດແຜ່ນນີ້ແຫຼະ. ອ້າຍຂຽນໃສ່ໂລດເດີວ່າຈັກແຜ່ນນີ້ ຈັກແຜ່ນນີ້ ຈັກແຜ່ນຫັ້ນນະ. ແຜ່ນລະແມັດລະວະ ຄວາມກວ້າງຂອງມັນປະມານນັ້ນລະ. ແມ່ນໆ ສ່ວນຫຼາຍກໍປະມານນັ້ນແຫຼະ ແຜ່ນລະແມັດ. ແຕ່ວ່າຕົວຮ່ອງມັນນີ້ແລ້ວແຕ່ວ່າຮ່ອງຖີ່ ຮ່ອງຫ່າງ ຮ່ອງໃຫຍ່ ຮ່ອງໃສ່ຄາຝົນນະນະ. ຈະ ອ້າຍຂຽນໄປໂລດວ່າຈັກແຜ່ນ. ລາວໄລ່ເບິ່ງກ່ອນ. ມື້ນີ້ວັນພະໃຫຍ່ ທາງຊ່າງເພິ່ນເຮັດບໍ່ໄດ້ ຢຸດສະງັກກ່ອນວ່າຊັ້ນເນາະ. ຕົວນີ້ຫັ້ນ 407 ເຊັນ. 407 ເຊັນ. ກະເທີບທາງໜ້ານີ້ນະ. ກະເທີບທາງໜ້ານີ້ ຄວາມຍາວຂອງມັນຫັ້ນນະ. ຍາວທາງໜ້ານີ້. ຍາວທາງໜ້າ ເທີບທາງໜ້ານີ້ນະ 407 ເຊັນ. ໂດຍ. ບາດນີ້ຄວາມກວ້າງມັນກໍຄືກັນກັບໂຕທາງເຮືອນຫັ້ນ ກວ້າງຫັ້ນ 700. ແລ້ວກໍຈັກແຜ່ນ? ນັ້ນແຫຼະ ອ້າຍຂຽນໄປ ປະມານແປດແຜ່ນນີ້ ແປດແຜ່ນ ແປດແຜ່ນ. ຕົວນີ້ສະເພາະອັນລົງມາແຕ່ແປຕົວນັ້ນມາຫາແປຕົວນີ້. ໂອ້ ຕົວນີ້ບໍ່? ແມ່ນໆ ທາງໜ້ານີ້. ນີ້. ແຕ່ຕົວນັ້ນຕ່າງຫາກອີກ. ຕ້ອງຂຽນອີກ. ຕົວນັ້ນກໍມີແລ້ວເດ້ນີ້ ເຮືອນນີ້ 734 ນີ້ ແຕ່ຊົນແນວຫາຊົນຕະພຸ້ນເລີຍ ຊົ່ວເລີຍ. ແປດແຜ່ນ ແປດແຜ່ນບໍ່? ແປດແຜ່ນຄືກັນ. ພໍແມ່ນບໍ່? ແມ່ນ. ຄືວ່າ ມັນກໍສ່ຳກັນໝົດ ແປດແຜ່ນໝົດ ສ່ຳກັນໝົດ. ແມ່ນຫັ້ນແຫຼະເນາະ. ຄັນແຜ່ນລະແມັດ ກະເທີບໜ້າ 407. ແມ່ນ. ຄວາມສັ້ນລົງມາພີ້ນະ ຄັນວ່າທາງອ້າຍຢາກໄດ້ 15 ເຊັນນະເດ້ ຊິຊົ່ວແລ້ວເດ້ ເອົາຊົ່ວແລ້ວໄດ້ນີ້ນະ. ເອົາຊົ່ວແລ້ວແຫຼະ ເອົາຊົ່ວແລ້ວ. ແຕ່ແຜ່ນລົບມັນເດ້ ແຜ່ນ ເພິ່ນເອີ້ນແຜ່ນຫຍັງ ອັນທາງຂ້າງມັນນະ ໄອ້ໂຕນີ້ນະ. ແຜ່ນລົບມັນຫັ້ນລະ ລົບຂ້າງ. ແມ່ນໆ ອ້າຍຂຽນໃສ່ແລ້ວບໍ່? ຍັງ. ຂຽນໃສ່ນຳ. ກໍຄືກັນ ແຕ່ມີແຕ່ຈະເອົາມາໂລດ. ວ່າໃຫ້ເພິ່ນຈັດໃຫ້ໂລດບໍ່? ມັນ ເພິ່ນຊິຮູ້ຢູ່ດອກເນາະ. ໂອເຄ ໂອເຄ. ຄວາມຍາວຂອງມັນກໍປະມານ ບອກວ່າເອົາພ້ອມລົບເນາະ. ເອົາພ້ອມລົບ. ໂອເຄ ໂອເຄ ໂອເຄ. ເພິ່ນຊິຈັດໃຫ້. ໂຕນີ້ບໍ່ແມ່ນ ໂຕນີ້ ບໍ່ແມ່ນ. ຊິເອົາ ໂອເຄ ຮູ້ເລື່ອງ. ເອົາພ້ອມລົບພ້ອມແລ້ວເຂົາກໍໃຫ້ຢູ່ແລ້ວ. ຕະປູເດ້ບາດນີ້. ຮະ? ຕະປູ ຫຼືເອົານັອດ ຫຼືເອົາໂຕໃດ ໂຕໃດວ່າມັນຄັກ? ກະເຄີຍໃຊ້ກັບຕະປູຫັ້ນແຫຼະ ນັອດ. ຊິວ ຕະປູກຸບເນາະ. ແມ່ນ. ເອົາຈັກຖົງ ອ້າຍຂຽນໃສ່ໃຫ້ນີ້. ຮະ? ກະປະມານວ່າເອົາຈັກໂລ? ກໍບໍ່ເຂົ້າໃຈ ມີແຕ່ເອົາອັນນັ້ນລະ ໃຫ້ເຂົາໄລ່ໃຫ້ບໍ່? ໃຫ້ໄລ່ໃຫ້ແລ້ວນະ. ໃຫ້ເຂົາໄລ່ວ່າ ກະປະມານຈັກຖົງ? ແປດແຜ່ນ ໝາຍເຖິງວ່າເຮົາເອົາແປດແຜ່ນ ມັນ 10 ຮາວນີ້. 10 ຮາວ ຫົກຮາວ. ໂອເຄ ໂອເຄ ໂອເຄ. ບໍ່ພໍເຮົາກໍຊິເອົາໃໝ່ບັດແລ້ວກໍໄດ້ ບໍ່ຍາກດອກຕອນນັ້ນ. ໂອເຄ ໄດ້ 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 ເພາະວ່າລາວກໍຄຳນວນຍາກ ໃຫ້ຮ້ານເພິ່ນຊະຄຳນວນມາເນາະ. ແປດແຜ່ນ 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 ພີ່ນ້ອງເອີຍ ທັງເບິດຫັ້ນແມ່ນ ສອງອັນນີ້ 16 16 ບວກ 8 ເທົ່າໃດນະ? 16 ບວກ 8. ແມ່ນລະຫວາ ອັນນີ້ກໍແປດແຜ່ນ ນີ້ກໍແປດແຜ່ນ ນີ້ກໍແປດແຜ່ນລະຫວາ. 16 ສອງສີ່ 24 ແຜ່ນ. 24. ແມ່ນບໍ່? ບໍ່ຮູ້ ໄລ່ບໍ່ອອກເລີຍ. 24 ແຜ່ນ. ພີ່ນ້ອງເອີຍ ຈື່. ຮະ ໄປທາງໜ້າບໍ່? ໂອເຄ ໂອເຄ ໂອເຄ. ແລ້ວລະບໍ່? ນ້ຳເປັນຈັ່ງໃດ? ເປັນມາມ້ຽນທາງບ່ອນຕ້ອງການຢູ່ແລ້ວ. ເອີ ໂອເຄ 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 ຈ່າຍເພິ່ນຮຽບຮ້ອຍແລ້ວ ເງິນກໍໄດ້ ບໍ່ມີບັນຫາ. ໄອ້ນັອກ ໄອ້ນັອກ ໄປເຮັດວຽກບໍ່? ໂດຍ. ເອີ ເອົາ ໂດຍ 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 ໂດຍ. ໂອເຄ ໄດ້ເດີ. ໂອເຄ. ມີແຕ່ປະມານນັ້ນແຫຼະ ແນວໃດກໍຊິໂທຫາ. ນັ້ນແຫຼະ ມື້ອື່ນອ້າຍມາເຮັດຢູ່ຕິ? ເອີ. ມື້ນີ້ລາວຢຸດພີ່ນ້ອງເອີຍ ວັນພະໃຫຍ່ ຢຸດທຸກວັນພະເນາະ. ເອີ ເຮັດວຽກແບບນີ້ນະ ຢຸດແລ້ວ ເຮັດກໍ່ສ້າງຢຸດໝົດແລ້ວ. ເອີ. ວຽກໃຫຍ່ໆ ແບບນີ້ ງານໃຫຍ່ໆ ແບບນີ້. ຍາກ ມັນເປັນມາແລ້ວຍາກຫັ້ນນະ ວຽກດຳໄຮ່ດຳນາກໍບໍ່ໄດ້ຢຸດແລ້ວ ນັ້ນ ດຳໄຮ່ດຳນາ ນັ້ນກໍໄປວຽກໄປຮັບ ຊ່າງ ຊ່າງເຮົາຢູ່ເຊໂປນນະກໍຄືກັນ. ເອີ. ຢຸດຄືກັນ ຊ່າງຜູ້ເຮັດວຽກເຮັດງານຢູ່ພຸ້ນກໍໄດ້. ໄປເຮັດວຽກຢູ່ວຽງຄືກັນ ເຮັດບໍ່ໄດ້ ເຮັດມັນກໍມີແນວເປັນແລ້ວລະ ມີເຈັບນີ້ ມີ ວ່າເນາະ. ເອີ ມັນຊິນເດ້. ແລ້ວກໍຕອກຖືກມືຕົວເອງ ແລ້ວກໍຕົກເຮືອນ ແບບນີ້ແຫຼະ ບາດຕີນບາດມື. ເອີ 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 ເອີ. ມີໃນເກີດໃນໂຕເຮົາ ຄັນເຮົາເຮັດກໍໄດ້ ມືດັບ ແລ້ວກໍມືເພັງແບບນີ້ຫັ້ນນະ ກໍເດືອນໜຶ່ງກໍມີຢູ່ສອງເທື່ອ ເຮົາພັກ. ມືເພັງແລ້ວກໍມືດັບ. ໂອເຄ ຂອບໃຈຫຼາຍໆ ອ້າຍ. ເອີ. ມີໃຜຊື້ເລກນຳລາວບໍ່? ມີວັນຫຍັງວະ ວັນພຸດບໍ່? ຄືເລກອອກວະ? ຮະ? ພະຫັດບໍ່? ວັນຫຍັງມື້ນີ້? ພະຫັດ. ພຸດ. ວັນພຸດ ວັນພຸດ ວັນພຸດ. ເລັກປາເດີ ສັດນ້ຳເດີມື້ນີ້ເດີ. ສັດນ້ຳບໍ່? ສັດນ້ຳ. ເອົາບໍ່? ເດ້ ໄປຈຸ້ມນະ ໄປຈຸ້ມນະ ຢູ່ພໍໄດ້ນຳຢູ່ດອກ ໄປທາງຈຸ້ມນະ. ພໍໄດ້ນຳຢູ່ດອກ ຈັກ 10 ຈັກ 20 ຫະ. ເອົາອັນນີ້ໄປໃຫ້ແມ່ເຈົ້າໄວ້ກ່ອນໄປ ໂຕນີ້ໃຫ້ອີ່ຫຼ້າໄປໄວ້ກ່ອນນະ. ພາອ້າຍຂຶ້ນເບິ່ງເຮືອນເຈົ້າໜ້ອຍໜຶ່ງໄປ. ໂອເຄ ໄປ ຂຶ້ນເບິ່ງເຮືອນປ້າຈັກໜ້ອຍໄປ. ກໍບໍ່ໄດ້ມາສອງມື້ ບ່າວລີກໍໄດ້ເປັນຈັ່ງໃດ. ໂອເຄ ໂອເຄ. ຟ້າຝົນກໍຊິມາເດ້. ໂອ້ຍ ດຽວໆໆ ຕົກໃຈເດ້ ລືມຄຶ້ມຄ່ຳແລ້ວນີ້. ຮຶບ. ເອີ ມານາຍອ້າຍເດີ. ຮຶບ ຮຶບ ຊຶບ. ບ້ານໃດເດ້? ໝ່ອງໃດອັນບ່າວບຸນຕົກມື້ນະ? ບ້ານພຸ້ນ. ຈົນອັນນີ້ໂປກວ່າຊັ້ນ ພີ່ນ້ອງ ຈົນຂະນອງໂປກ. ຢູ່ນີ້ບໍ່? ໂດຍ. ໄມ້ອັນເພິ່ນໄມ້ເປັນຫຼ່ຽມຊ່ຳໃດນີ້ກໍໄດ້. ແຕ່ທາງອ້າຍເພິ່ນເຈັບເຕີບ. ບໍ່? ໂອ້ ບໍ່ເຈັບຈັ່ງໃດ ຖືກໄມ້ຫຼ່ຽມບາດນີ້ ເບິ່ງໄດ໋ ເຈົ້າຢ່າໄປຕົກອີກໄດ໋. ບ່ອນນີ້ແຫຼະ ບ່ອນນີ້. ມາແລ້ວ ທາງນັ້ນກໍໄດ້ ຫຶມໆ ມາເລີຍ ພີ່ນ້ອງເອີຍ. ມັນກະອັນນີ້ຢູ່ ພີ່ນ້ອງເອີຍ ຫັກລົງນີ້ພໍແຮງອີກນີ້. ຖືວ່າຍັງບໍ່ໄດ້ຕອກຈັກແປ້ນຈັກຫຍັງ ເພິ່ນບໍ່ໄດ້ຕອກຈັກ ຍັງບໍ່ໄດ້ຕອກຈັກແຜ່ນ ເພາະວ່າຍັງບໍ່ທັນກົບເດ້. ຕ້ອງເອົາລົງໄປກົບອີກເທື່ອໜຶ່ງ ອັນນີ້ພີ່ນ້ອງ. ແລ້ວກະມີແຕ່ເພິ່ນວ່າຊິໃສ່ ໂຕຊຸດຫຼັງຄານີ້ກ່ອນ ເພາະວ່າມັນແລ້ວແລ້ວເດ້ ທາງນີ້ກໍໄດ້ເນາະ. ເສັດສົມບູນຮຽບຮ້ອຍໄປແລ້ວ. ຖືວ່າງາມເນາະ ກ້ຽງໄກວ ນີ້ກໍໄດ້. ເຂົ້າທ່າ ເຂົ້າທ່າ ມີແຕ່ໂຕງາມໆ. ເພິ່ນແລ້ວມື້ວານນີ້ບໍ່ນີ້ເນາະ? ໂດຍ. ຕົວນັ້ນຕັດແລ້ວບໍ່ຝັ່ງນະ? ຕັດແລ້ວ. ແຕ່ແບບທາງນີ້ກໍເຈົ້າກໍຕັດວ່າ. ຮະ? ທາງນີ້ກໍເຈົ້າກໍຕັດວ່າ. ເອີ ແມ່ນ ແຕ່ວ່າຝັ່ງນັ້ນບໍ່ທັນຕັດນະ ຕ້ອງຕັດເລີຍ. ຕັດແລ້ວມັນບໍ່ໄດ້ຊ່ຳກັນແລ້ວນີ້ ຕ້ອງເກ່ຍໆອອກ. ໂອ້ຍ ສຽວເດ້. ນີ້ເພິ່ນຕັດແລ້ວປະມານ 50 ເຊັນວ່າຊັ້ນ ພີ່ນ້ອງເນາະ. ພີ່ນ້ອງຫຼາຍຄົນວ່າມັນຄືຢ້ານວ່າມັນສັ້ນໂພດ. ບໍ່ສັ້ນດອກພີ່ນ້ອງ ເພາະວ່າເຮົາຊິເອົາສັງກະສີເລີຍໄປອອກພຸ້ນອີກເດ້ 15 ເຊັນ. ເອົາສັງກະສີເລີຍໄມ້ອອກໄປອີກຫັ້ນນະ. ແມ່ນແລ້ວຫວາລຸງ? ສັງກະສີເລີຍໄມ້ອອກ. ບໍ່ແມ່ນວ່າເຮົາຊິໃສ່ພໍດີໄມ້ເລີຍເດ້ ບໍ່ແມ່ນເດ້ພີ່ນ້ອງ. ເລີຍໄມ້ອອກນີ້ປະມານ 15 ເຊັນອອກໄປອີກນະ. ມັນກະພໍດີງາມແລ້ວ ຖ້າຍາວຫຼາຍກະຊິອຶບເຄືອໂພດ. ຊິບໍ່ງາມປານໃດ. ແມ່ນ ແມ່ນ ແມ່ນ. ຊ່ຳນີ້ກໍຖືວ່າໂອເຄແລ້ວ ພໍດີຄັກແລ້ວນີ້. ຍາວກວ່ານີ້ກໍຊິ 60 ປາຍເນາະ ປະມານ 60 ປາຍ ເກືອບ 70 ເຊັນພຸ້ນເດ້ພີ່ນ້ອງ ປະມານນັ້ນແຫຼະເນາະ. ໂອ້ໂຫ ມາລະ ຫຶມໆ ມາແລ້ວ. ປ້າ ກໍບໍ່ຕິດອກ ນ້ອງເພິ່ນຢາກໄດ້ຊາຍຄົງຊາຍຄານີ້. ໂອ້ ແມ່ນຫຍັງຊະອັນນີ້? ນ້ຳ. ເອົານ້ຳອອກດູ ຮື້ອອກດູລະ. ມີສາຍໄຟຢູ່. ຮະ? ບໍ່ ຢູ່ລຸ່ມຫັ້ນເດ້ ແມ່ນຫຍັງນະ? ພີ່ ຮື້ໃຫ້ມັນມາທາງພີ້ ຂາດໄດ້ຫັ້ນເດ້. ແມ່ນຫຍັງອັນນີ້? ເພິ່ນຄຸມຫຍັງໄວ້ອັນນີ້? ເຄື່ອງ. ກະປູ ເຄື່ອງກົນຕີ. ດຶງເອົາ ເບິ່ງເດີ ມີໃຜຢູ່ທາງລ່າງບໍ່? ບໍ່ມີ ບໍ່ມີ. ແລ່ນໄປສາຍໄຟ. ບໍ່ມີ ບໍ່ມີດອກ. ເຮີ້ຍ ຫຍັງເທຍ? ຈັກແມ່ນຫຍັງລະ. ເອົາ ເຮັດ. ໂອ້ຍ ແຕ່ກະຄົບແມ່ນຫຍັງ ວົງກົບບໍ່ຕົວນະ? ໂດຍ. ວົງກົບປະທານປ້ອງ ປາດໂທ້ ຟ້າຝົນກໍໄດ້ ຢ້ານຈະໄດ້ແລ່ນໄປເນາະ. ຮະ? ມັນຊິເປັນຕາຢູ່ບໍ່ອັນນີ້ແບບນີ້? ຊິແລ່ນປາຢູ່ໃສ? ແລ່ນແບບມັນມີຜ້າມັດເຫຼື້ອມຫັ້ນເດ້. ພີ່ນ້ອງ ບໍ່ໄຫວ ບໍ່ໄຫວແບບນີ້. ໂອເຄ ປະມານນີ້ ມີແຕ່ລໍມຸງຫຼັງຄາຢ່າງດຽວ. ບັດນີ້ເຮືອນນາງພອນເຮົາ ພີ່ນ້ອງ ນາງພອນຄຳ ນາງລາພອນເຮົາ ພອນຄຳ ລາພອນ ກໍຖືວ່າເສັດໄປຂັ້ນຕອນໜຶ່ງແລ້ວເນາະ. ໂຕຊຸດໂຄງຫຼັງຄາ ຍັງເຫຼືອແຕ່ໄມ້ໂຊລາເດີພີ່ນ້ອງເດີ. ບາດນີ້ເຫຼືອແຕ່ໄມ້ໂຊລາຢ່າງດຽວ. ຖ້າໄມ້ໂຊລາມາຄົບແລ້ວກໍແມ່ນວ່າພໍແລ້ວເນາະ. ແຕ່ຈັ່ງວ່າກັນ ອັນນີ້ກໍໄດ້ ຄືວ່າແບບນີ້ກໍ ໂອ້ ລຸງເຮີມມາເຫັນເພິ່ນກໍວ່າ ໂອ້ຍ ງາມວ່າຊັ້ນເນາະ. ເຂົ້າທ່າພີ່ນ້ອງເອີຍ. ນີ້ ຄັກໆໆໆ ເຮືອນນາງເພິ່ນນີ້. ໄປ ລົງບາດນີ້ເຮົາໄປ. ມີແຕ່ສັງກະສີຕົວນີ້ ນັ້ນແຫຼະ. ໂອ້ຍ ຄົນແມ່ງຕຸ້ຍຢູ່. ໄປ ໂອເຄເດີຫຼ້າເດີ. ໂດຍ ແນວນັ້ນເດີ ແລ້ວຈັ່ງວ່າກັນ. ໂດຍ ເຂົ້າມາຢ້ຽມມາຢາມ ມາອັບເດດເບິ່ງ ບໍ່ລີກໍໄດ້ ກໍຍັງມີແຕ່ຄ່າຊ່າງຫັ້ນແຫຼະ ນຳອ້າຍກໍໄດ້ຕອນນີ້ ເທົ່າໃດວະ 8 ລ້ານປາຍຕິບໍ 8 ລ້ານ ເອົ້າ ເພາະວ່າຕອນນັ້ນມີ 9 ລ້ານບໍ ແລ້ວບໍ່ລີຫັກອອກໄປ ແລ້ວກໍມີພໍ່ເພິ່ນຝາກມາຕື່ມເດ້ ແລ້ວຈັ່ງໄລ່ກັນເບິ່ງເນາະ. ແມ່ນຫຍັງອັນນັ້ນ ມີຫຍັງກິນອັນນະ? ໝາກໝີ່. ໝາກໝີ່ມາແຕ່ໃສ? ໝາກໝີ່ທາງອ້າຍເພິ່ນຊື້. ເອົາ ແລ້ວຈັ່ງວ່າກັນ. ໂອເຄ ສະບາຍດີ ຢູ່ດີມີແຮງເດີ. ໂດຍ. ໂອ້ ຍິນດີນຳ ຍິນດີນຳ ໄດ້ຂ່າວດີ ໄດ້ໂຊກດີແລ້ວ ໄດ້ຫຼັງຄາ ແລ້ວກໍຍັງເຫຼືອແຜ່ນຝາບັດນີ້. ໂດຍ ພີ່ນ້ອງເອີຍ ແນວໃດກໍຈັ່ງວ່າກັນເນາະ. ໄປ ໄປ ພີ່ນ້ອງເອີຍ ຖືວ່າແບບເຮືອນນ້ອງເພິ່ນນີ້ກໍໂອເຄນະ. ເບິ່ງຫ່າງໆກ່ອນໜ້ອຍໜຶ່ງ ເບິ່ງຫ່າງໆ ເບິ່ງໄກໆເນາະ ກໍຖືວ່າໄດ້ເລື່ອງຢູ່ພີ່ນ້ອງ ງາມໆເນາະ. ລໍເບິ່ງຖ້າມຸງຫຼັງຄາເນາະ. ເອົ້າ ສ່ວນໂຕພີ່ນ້ອງເນາະ ພີ່ນ້ອງຫຼາຍຜູ້ຫຼາຍຄົນມັກສີຫຍັງເນາະ ແລະສົ່ງມາບອກກັນເດີວ່າໃສ່ສີຫຍັງມັນຊິງາມ. ແຕ່ວ່າຄືສ່ວນໂຕອີຫຼ້າພອນເພິ່ນນີ້ ເພິ່ນມັກເປັນສີເລືອດໝູວ່າຊັ້ນ ສີແດງເຂັ້ມໆຫັ້ນນະ ແລ້ວກໍເປັນສີ ອີກຜູ້ໜຶ່ງເພິ່ນມັກສີຂຽວໆວ່າຊັ້ນ. ບໍ່ລີກໍເລີຍແຊວເພິ່ນວ່າ ເອົ້າ ຊັ້ນກໍໃສ່ຄົນລະເຄິ່ງຊະວ່າຊັ້ນ. ເອົາ ຢູ່ດີມີແຮງເດີ ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ຜູ້ໃຫຍ່ໃຈບຸນເບິດທຸກຄູ່ທຸກຄົນທີ່ຊ່ອຍນ້ອງລາພອນກັບນ້ອງພອນຄຳເຮົາໂດຍຕະຫຼອດມາ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ຈົນໄດ້ເຮືອນເປັນຫຼັງໜຶ່ງເນາະ. ແຕ່ວ່າກໍຍັງຂາດຢູ່ ຍັງບໍ່ຄົບ. ຟັງກັນໃນຕອນຕໍ່ໆໄປ. ຢູ່ດີມີແຮງ ໂຊກໝານ ລ່ຳລວຍເບິດທຸກຄູ່ທຸກຄົນ. ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງ. ບາຍບາຍພີ່ນ້ອງ ແລ້ວຈັ່ງວ່າກັນ.